ພຣີເມຍລີກອັງກິດລະດູການ 2024-2025 ໄດ້ເລີ່ມການແຂ່ງຂັນຂຶ້ນແລ້ວ. ເຮົາມາເບິ່ງຜົນສະຫຼຸບຕາຕະລາງຄະແນນຂອງລະດູການນີ້. ພຣີເມຍລີກອັງກິດໄດ້ເລີ່ມແຂ່ງຂັນນັດທຳອິດໃນວັນທີ 17, 18 ແລະ ວັນທີ 20 ເດືອນ 8 2024 ທີ່ຜ່ານມາ. ຜົນການແຂ່ງຂັນໃນວັນທີ 17 ເດືອນ 8 2024 ທີ່ຜ່ານມາ ໄດ້ມີການແຂ່ງຂັນທັງໝົດເຈັດຄູ່ ສຳລັບທີມຍັກໃຫຍ່ພຣີເມຍລີກອັງກິດ ກໍຖືວ່າຍັງບໍ່ພາດໃນນັດເປີດລະດູການ, ສາມາດເກັບໄຊຊະນະໄດ້ໝົດທຸກທີມ. ຄູ່ທຳອິດແມ່ນທີມແມນເຊສເຕີ ຢູໄນເຕັດ ສາມາດເອົາຊະນະຟູແລມໄປໄດ້ໃນຊ່ວງທ້າຍເກມ 1 ປະຕູຕໍ່ 0 ໄດ້ປະຕູຈາກນັກເຕະຄົນໃໝ່ ໂຈຊົວ ຍິງປະຕູໃຫ້ກັບແມນເຊສເຕີ ຢູໄນເຕັດ ໃນນາທີທີ 87 ຊ່ວງທ້າຍເກມ ແລະ ເປັນປະຕູດຽວໃນເກມ ເຮັດໃຫ້ແມນເຊສເຕີ ຢູໄນເຕັດ ເກັບໄຊຊະນະໄປໄດ້ 1 ປະຕູຕໍ່ 0. ໂຈຊົວໄດ້ເປີດໃຈຫຼັງເກມວ່າ ທີ່ຍິງປະຕູໃຫ້ກັບແມນເຊສເຕີໃນນັດທຳອິດນີ້ ຂ້ອຍໄດ້ຍິນວ່າ ການຍິງປະຕູໃນຕໍ່ໜ້າແຟນບານຂອງແມນເຊສເຕີ ຢູໄນເຕັດ ເປັນໜຶ່ງໃນຄວາມຮູ້ສຶກທີ່ດີທີ່ສຸດກັບແມນເຊສເຕີ ຢູໄນເຕັດ. ຂ້ອຍຮູ້ສຶກດີໃຈ ແລະ ໂຊກດີຫຼາຍທີ່ໄດ້ມາສຳຜັດກັບບັນຍາກາດ ແລະ ປະສົບການໃນເກມທຳອິດກັບແມນຢູ. ມັນເປັນຄວາມຮູ້ສຶກທີ່ມະຫັດສະຈັນຫຼາຍ. ໃນທີ່ສຸດແລ້ວ ເຮົາກໍໄດ້ຮັບໄຊຊະນະ. ນີ້ກໍຄືທັງໝົດທີ່ພວກເຮົາຕ້ອງການ. ຂ້ອຍອະທິບາຍເປັນຄວາມຮູ້ສຶກນັ້ນບໍ່ໄດ້ແທ້ໆ. ມັນດີຈົນເກີນຄຳບັນລະຍາຍ. ແລະ ໃນເກມນີ້ ສາເຫດທີ່ບໍ່ມີຊື່ຂອງຊານໂຊ ໃນເກມທີ່ແມນຢູພົບກັບຟູແລມ, ເອລິກ ເທນຮາກ ໂຄ້ດຂອງແມນເຊສເຕີ ຢູໄນເຕັດ ໃຫ້ສຳພາດວ່າ ໃນອາທິດທີ່ຜ່ານມາ ຊານໂຊໄດ້ມີອາການບາດເຈັບ ແລະ ມີອາການຕິດເຊື້ອທີ່ຫູ. ຟອມຂອງຊານໂຊກໍຍັງບໍ່ຟິດເຕັມ 100% ທີ່ຈະຊ່ວຍທີມໄດ້. ດັ່ງນັ້ນ ຂ້ອຍຈຶ່ງໄດ້ເລືອກຕົວຜູ້ຫຼິ້ນທີ່ດີທີ່ສຸດ ແລະ ຟິດເຕັມ 100 ເທົ່ານັ້ນ ແລະ ອີກຢ່າງຂ້ອຍໃສ່ຊື່ນັກເຕະໄດ້ພຽງ 20 ຄົນຕໍ່ທີມ. ສ່ວນຄູ່ທີສອງແມ່ນທີມລິເວີພູລພົບກັບອິບສວິດທາວ ແລະ ເປັນທາງທີມລິເວີພູລຮູບເກມດີກວ່າ ແລະ ສາມາດເອົາຊະນະທີມອິບສວິດທາວໄປໄດ້ເຖິງ 2 ປະຕູຕໍ່ 0. ລິເວີພູລໄດ້ປະຕູຂຶ້ນນຳໃນນາທີທີ 60 ເປັນການແອັດຊິດຂອງຊາລາ ສົ່ງບານໃຫ້ກັບໂຈຕາຍິງຂຶ້ນນຳ 1 ປະຕູຕໍ່ 0 ແລະ ປະຕູທີສອງແມ່ນໄດ້ປະຕູຈາກຊາລາໃນນາທີທີ 65. ຈົບເກມການແຂ່ງຂັນ ລິເວີພູລສາມາດເກັບໄຊຊະນະ 2 ປະຕູຕໍ່ 0. ສະຖິຕິການຄອງບານນັດນີ້ ລິເວີພູລຄອງບານໄດ້ເຖິງ 62% ຕໍ່ 38%. ຄູ່ທີສາມ ນອດຕິງແຮມພົບກັບບອນມັດ. ຜົນການແຂ່ງຂັນຂອງຄູ່ນີ້ຖືວ່າຍັງກິນກັນບໍ່ລົງ, ຈົບດ້ວຍຜົນສະກໍ 1 ປະຕູຕໍ່ 1. ນອດຕິງແຮມໄດ້ປະຕູຂຶ້ນນຳໃນນາທີທີ 23 ຈາກຄຣິສ ວູດ ແລະ ໃນຊ່ວງທ້າຍເກມເປັນທາງບອນມັດນຳຕີສະເໝີໄດ້ຈາກຊີເມັນໂຢໃນນາທີທີ 86. ຫຼັງຈາກນັ້ນກໍບໍ່ມີປະຕູເພີ່ມຈາກການແຂ່ງຂັນ, ແບ່ງກັນໄປຄົນລະໜຶ່ງແຕ້ມ. ຄູ່ທີສີ່ແມ່ນນິວຄາສເຊິລພົບກັບເຊົາແຮມຕັນ. ເກມນີ້ຕ້ອງຊົມເຊີຍນິວຄາສເຊິລທີ່ທີມໄດ້ຮັບບັດແດງເຫຼືອ 10 ຄົນຕັ້ງແຕ່ເຄິ່ງແລກ, ແຕ່ກໍຍັງສາມາດເອົາຊະນະເຊົາແຮມຕັນໄປໄດ້ແບບສຸດມັນ 1 ປະຕູຕໍ່ 0. ນິວຄາສເຊິລເສຍໃບແດງແຕ່ໃນນາທີທີ 28 ແລະ ໃນນາທີທີ 45 ເປັນທາງໂຈລິນໂຕນຍິງປະຕູໃຫ້ກັບນິວຄາສເຊິລຂຶ້ນນຳເຊົາແຮມຕັນ 1 ປະຕູຕໍ່ 0 ແລະ ເປັນປະຕູດຽວໃນເກມທີ່ເກີດຂຶ້ນ. ສິ່ງທີ່ໜ້າເຫຼືອເຊື່ອໄປກວ່ານັ້ນ, ສະຖິຕິການຄອງບານ ເຊົາແຮມຕັນບຸກແລກ ເພື່ອຫວັງເອົາປະຕູຄືນ ຄອງບານໄປເຖິງ 78% ແຕ່ກໍຍັງບໍ່ສາມາດເຈາະກອງຫຼັງຂອງທີມນິວຄາສເຊິລໄປໄດ້. ນີ້ກໍຖືວ່າເປັນບົດພິສູດອີກບົດໜຶ່ງວ່າກອງຫຼັງນິວຄາສເຊິລໃນປີນີ້ໜຽວແໜ້ນຫຼາຍ. ຄູ່ທີຫ້າ ເອເວີຕັນເປີດບານຕ້ອນຮັບການມາເຢືອນຂອງໄບຕັນ. ໃນນາທີທີ 25 ເປັນທາງໄບຕັນໄດ້ປະຕູຂຶ້ນນຳ 1 ປະຕູຕໍ່ 0 ໄດ້ປະຕູຈາກມິໂຕມະ ນັກເຕະບານເອເຊຍຂອງພວກເຮົາ. ມາຮອດໃນນາທີທີ 56 ໄບຕັນນຳຫ່າງເອເວີຕັນ 2 ປະຕູຕໍ່ 0 ໄດ້ປະຕູຈາກເວລເບັກ. ຫຼັງຈາກນັ້ນພຽງ 3 ນາທີ ເອເວີຕັນຕ້ອງມາເສຍໃບແດງຈາກແອຊລີ ຍັງ ເຮັດໃຫ້ເອເວີຕັນມີຜູ້ຫຼິ້ນເຫຼືອພຽງ 10 ຄົນ ແລະ ປະຕູປິດເກມຂອງໄບຕັນນັ້ນກໍມາໃນຊ່ວງເວລາທ້າຍເກມ ໃນນາທີທີ 87 ເປັນທາງເວລເບັກແອັດຊິດໃຫ້ກັບອາດິນກາ ຍິງເຂົ້າໄປ ເຮັດໃຫ້ໄບຕັນປິດເກມໄປຢ່າງສວຍງາມ ໃນນັດທຳອິດສາມາດເອົາຊະນະເອເວີຕັນໄປໄດ້ 3 ປະຕູຕໍ່ 0. ຄູ່ທີຫົກ ອາເຊນອນພົບກັບວູຟແຮມຕັນ. ຜົນການແຂ່ງຂັນຂອງຄູ່ນີ້ກໍຍັງບໍ່ມີຫຍັງຜິດພາດ ແລະ ເປັນໄປຕາມຄາດ. ອາເຊນອນສາມາດເອົາຊະນະວູຟແຮມຕັນໄປໄດ້ 2 ປະຕູຕໍ່ 0 ແບບຊິວໆ. ອາເຊນອນໄດ້ປະຕູຂຶ້ນນຳໃນນາທີທີ 25 ໄດ້ປະຕູຈາກໄກ ຮາເວີດ ແລະ ປະຕູທີສອງແມ່ນໃນນາທີທີ 74 ເປັນທາງໄກ ຮາເວີດ ແອັດຊິດໃຫ້ກັບບູກາໂຢ ຊາກາ ຊັດເຂົ້າປະຕູໄປ ເຮັດໃຫ້ອາເຊນອນນຳຫ່າງ 2 ປະຕູຕໍ່ 0 ແລະ ເວລາການແຂ່ງຂັນທີ່ເຫຼືອກໍບໍ່ມີປະຕູເພີ່ມ ເຮັດໃຫ້ອາເຊນອນເກັບໄຊໄປແບບຊິວໆ 3 ແຕ້ມ, ປະຕູໄດ້ເສຍບວກ 2. ຄູ່ທີເຈັດ ເວສແຮມເປີດບ້ານການຕ້ອນຮັບມາເຢືອນຂອງແອສຕັນວິນລາ. ຜົນການແຂ່ງຂັນຂອງຄູ່ນີ້ແມ່ນທີມເຢືອນຢ່າງແອສຕັນວິນລາ ບຸກມາເອົາຊະນະເຈົ້າບ້ານຢ່າງເວສແຮມໄປໄດ້ສຸດມັນ 2 ປະຕູຕໍ່ 1. ແອສຕັນວິນລາໄດ້ປະຕູຂຶ້ນນຳຢ່າງໄວຕັ້ງແຕ່ນາທີທີ 4 ໄດ້ປະຕູຈາກໂອນານາ. ຕໍ່ມາໃນນາທີທີ 37 ເປັນທາງເຈົ້າບ້ານໄດ້ລູກຈຸດໂທດ ແລະ ເປັນທາງປາຄືຕາຮັບໜ້າທີ່ສັງຫານຈຸດໂທດ ເຮັດໃຫ້ເວສແຮມຕີສະເໝີໄປ 1 ປະຕູຕໍ່ 1. ໃນຊ່ວງທ້າຍເກມໃນນາທີທີ 79 ເປັນທາງແຣມຊີແອັດຊິດບານໃຫ້ກັບຈອນ ດູແລນ ຍິງເຂົ້າປະຕູ ເຮັດໃຫ້ແອສຕັນວິນລາຂຶ້ນນຳເຈົ້າຖິ່ນໄປອີກຄັ້ງ 2 ປະຕູຕໍ່ 1. ສ່ວນເວລາທີ່ເຫຼືອກໍບໍ່ມີປະຕູເພີ່ມ. ຜົນການແຂ່ງຂັນຂອງຄູ່ນີ້ແມ່ນທີມເຢືອນຢ່າງແອສຕັນວິນລາບຸກມາເອົາຊະນະເຈົ້າບ້ານຢ່າງເວສແຮມຢູໄນເຕັດໄປໄດ້ 2 ປະຕູຕໍ່ 1 ຢ່າງສຸດມັນ. ໃນວັນທີ 18 ເດືອນ 8 2024 ມີການແຂ່ງຂັນທັງໝົດສອງຄູ່, ຄູ່ທຳອິດແມ່ນເບຣນຟອດພົບກັບຄຣິສຕັລພາເລສ. ຜົນການແຂ່ງຂັນຂອງຄູ່ນີ້ແມ່ນເຈົ້າບ້ານຢ່າງເບຣນຟອດສາມາດເອົາຊະນະຄຣິສຕັລພາເລສໄປໄດ້ສຸດມັນ 2 ປະຕູຕໍ່ 1. ໃນນາທີທີ 29 ເບຣນຟອດໄດ້ປະຕູຂຶ້ນນຳ 1 ປະຕູຕໍ່ 0 ຈາກເອັມເປືໂມ. ຕໍ່ມາໃນນາທີທີ 57 ເປັນຄຣິສຕັລພາເລສໄດ້ປະຕູຕີສະເໝີ 1 ປະຕູຕໍ່ 1 ຈາກການເຮັດບານເຂົ້າປະຕູຕົວເອງຂອງພິນນັອກ ກອງຫຼັງຂອງເບຣນຟອດ ແລະ ໃນນາທີທີ 79 ເປັນທາງວິສບາຍໂກ ຍິງປະຕູໃຫ້ເຈົ້າບ້ານຢ່າງເບຣນຟອດຂຶ້ນນຳຄຣິສຕັລພາເລສອີກຄັ້ງ 2 ປະຕູຕໍ່ 1 ແລະ ເວລາທີ່ເຫຼືອກໍບໍ່ມີປະຕູເພີ່ມ. ຄູ່ທີສອງແມ່ນບິກແມັດປະຈຳລະດູການ ຕັ້ງແຕ່ນັດທຳອິດເລີຍ, ສິງໂຕນ້ຳເງິນຄາມຍັກໃຫຍ່ເຊລຊີເປີດບ້ານການຕ້ອນຮັບການມາເຢືອນຂອງແຊ້ມເກົ່າຢ່າງເຮືອໃບສີຟ້າແມນເຊສເຕີຊິຕີ. ຜົນການແຂ່ງຂັນຂອງຄູ່ນີ້ແມ່ນທາງແມນເຊສເຕີຊິຕີສາມາດເຮັດໄດ້ດີກວ່າ ແລະ ສາມາດເອົາຊະນະເຊລຊີຢ່າງເຈົ້າບ້ານໄປ 2 ປະຕູຕໍ່ 0. ແມນເຊສເຕີຊິຕີໄດ້ປະຕູຂຶ້ນນຳໃນນາທີທີ 18 ຊິລວາສົ່ງບານໃຫ້ຮາແລນຍິງຂຶ້ນນຳເຊລຊີ 1 ປະຕູຕໍ່ 0. ຊ່ວງທ້າຍເກມໃນນາທີທີ 84 ເປັນທາງໂກວາຊິກ ຍິງປະຕູໃຫ້ແມນເຊສເຕີຊິຕີນຳຫ່າງເຊລຊີເປັນ 2 ປະຕູຕໍ່ 0. ໃນຊ່ວງເວລາທີ່ເຫຼືອ ທັງສອງທີມກໍບໍ່ມີປະຕູເພີ່ມ. ຈົບເກມ ເຊລຊີແພ້ແມນເຊສເຕີຊິຕີຄາບ້ານ 2 ປະຕູຕໍ່ 0. ໃນວັນທີ 20 ເດືອນ 8 2024 ມີການແຂ່ງຂັນໜຶ່ງຄູ່, ເລສເຕີຊິຕີເປີດບ້ານການຕ້ອນຮັບມາເຢືອນຂອງທອດແຮມສະເປີ. ຜົນການແຂ່ງຂັນຂອງຄູ່ນີ້ທັງສອງທີມຍັງກິນກັນບໍ່ລົງ, ຈົບດ້ວຍຜົນສະກໍ 1 ປະຕູຕໍ່ 1 ຊຶ່ງເກມນີ້ເປັນທາງທີມເຢືອນໄດ້ປະຕູຂຶ້ນນຳກ່ອນຈາກເປໂດ ໃນນາທີທີ 29 ແລະ ໃນນາທີທີ 57 ເປັນທາງເລສເຕີຊິຕີໄດ້ປະຕູຕີສະເໝີ 1 ປະຕູຕໍ່ 1 ຈາກເຈມີ ວາດີ, ກອງໜ້າຕົວເກົ່າຂອງເລສເຕີຊິຕີ. ໃນຊ່ວງເວລາທີ່ເຫຼືອກໍບໍ່ມີປະຕູເພີ່ມ, ທັງສອງທີມແບ່ງແຕ້ມກັນໄປຄົນລະໜຶ່ງແຕ້ມ. ເຮົາມາເບິ່ງຜົນສະຫຼຸບຕາຕະລາງຄະແນນພຣີເມຍລີກອັງກິດປະຈຳລະດູການ 2024-2025 ນັດທີ 1 ຜ່ານໄປ. ອັນດັບທີ 1 ແມ່ນໄບຕັນ ແຂ່ງຂັນໜຶ່ງນັດມີ 3 ຄະແນນ, ປະຕູໄດ້ເສຍບວກ 3. ອັນດັບທີ 2 ແມ່ນທີມອາເຊນອນ ແຂ່ງຂັນໜຶ່ງນັດມີ 3 ຄະແນນ, ປະຕູໄດ້ເສຍບວກ 2. ອັນດັບທີ 3 ແມ່ນລິເວີພູລ ແຂ່ງຂັນໜຶ່ງນັດມີ 3 ຄະແນນ, ປະຕູໄດ້ເສຍບວກ 2. ອັນດັບທີ 4 ແມ່ນແມນເຊສເຕີຊິຕີ ແຂ່ງຂັນໜຶ່ງນັດມີ 3 ຄະແນນ, ປະຕູໄດ້ເສຍບວກ 2. ອັນດັບທີ 5 ແມ່ນແອສຕັນວິລາ ແຂ່ງຂັນໜຶ່ງນັດມີ 3 ຄະແນນ, ປະຕູໄດ້ເສຍບວກ 1. ອັນດັບທີ 6 ແມ່ນເບຣນຟອດ ແຂ່ງຂັນໜຶ່ງນັດມີ 3 ຄະແນນ, ປະຕູໄດ້ເສຍບວກ 1. ອັນດັບທີ 7 ແມນເຊສເຕີຢູໄນເຕັດ ແຂ່ງຂັນໜຶ່ງນັດມີ 3 ຄະແນນ, ປະຕູໄດ້ເສຍບວກ 1. ອັນດັບທີ 8 ນິວຄາສເຊິລ ແຂ່ງຂັນໜຶ່ງນັດມີ 3 ຄະແນນ, ປະຕູໄດ້ເສຍບວກ 1. ອັນດັບທີ 9 ແມ່ນບອນມັດ ແຂ່ງຂັນໜຶ່ງນັດມີ 1 ຄະແນນ, ປະຕູໄດ້ເສຍບວກ 0. ອັນດັບທີ 10 ແມ່ນເລສເຕີຊິຕີ ແຂ່ງຂັນໜຶ່ງນັດມີ 1 ຄະແນນ, ປະຕູໄດ້ເສຍບວກ 0. ອັນດັບທີ 11 ນອດຕິງແຮມ ແຂ່ງຂັນໜຶ່ງນັດມີ 1 ຄະແນນ, ປະຕູໄດ້ເສຍບວກ 0. ອັນດັບ 12 ທອດແຮມສະເປີ ແຂ່ງຂັນໜຶ່ງນັດມີ 1 ຄະແນນ, ປະຕູໄດ້ເສຍບວກ 0. ອັນດັບທີ 13 ຄຣິສຕັລພາເລສ ແຂ່ງຂັນໜຶ່ງນັດມີ 0 ຄະແນນ, ປະຕູໄດ້ເສຍລົບ 1. ອັນດັບທີ 14 ເວສແຮມຢູໄນເຕັດ ແຂ່ງຂັນໜຶ່ງນັດມີ 0 ຄະແນນ, ປະຕູໄດ້ເສຍລົບ 1. ອັນດັບທີ 15 ຟູແລມ ແຂ່ງຂັນໜຶ່ງນັດມີ 0 ຄະແນນ, ປະຕູໄດ້ເສຍລົບ 1. ອັນດັບທີ 16 ເຊົາແທມຕັນ ແຂ່ງຂັນໜຶ່ງນັດມີ 0 ຄະແນນ, ປະຕູໄດ້ເສຍລົບ 1. ອັນດັບທີ 17 ເຊລຊີ ແຂ່ງຂັນໜຶ່ງນັດມີ 0 ຄະແນນ, ປະຕູໄດ້ເສຍລົບ 2. ອັນດັບທີ 18 ອິບສວິດທາວ ແຂ່ງຂັນໜຶ່ງນັດມີ 0 ຄະແນນ, ປະຕູໄດ້ເສຍລົບ 2. ອັນດັບທີ 19 ວູບແຮມຕັນ ແຂ່ງຂັນໜຶ່ງນັດມີ 0 ຄະແນນ, ປະຕູໄດ້ເສຍລົບ 2. ອັນດັບທີ 20 ເອເວີຕັນ ແຂ່ງຂັນໜຶ່ງນັດມີ 0 ຄະແນນ, ປະຕູໄດ້ເສຍລົບ 3.